ສະບາຍດີທຸກຄົນເດີ ຕອນນີ້ກຳລັງຊິໄປວຽກເນາະ ໄປວຽກຢູ່ພຸ້ນແຫຼະ ໂຄງການອານາຈັກພັນລ້ານ. ດຽວເຮົາກຳລັງເດີນທາງໄປ ການຫຍັງກໍຕິດຕາມໄປນຳກັນເລີຍ. ຕອນນີ້ກໍໄດ້ມາຮອດປ້ຳນ້ຳມັນແລ້ວເນາະທຸກຄົນ. ດຽວຊິໃຫ້ເບິ່ງຂ້າງໆປ້ຳນ້ຳມັນເລີຍ ພາບທຳມະຊາດ ໂອ້ ສວຍງາມຫຼາຍ. ນີ້ຄືຄົນຫຼໍ່ ອັນນັ້ນຄືເຈົ້າຂອງປ້ຳ. ມື້ນີ້ເຮົາເຕີມໄປຈັກຕຸກເອົາມື້ນີ້? ຈັກຕຸກ? ສອງ ສີ່ ຫົກ ແປດ 10 ຕຸກເນາະ ເອົາໄປໃສ່ລົດແມັກໂຄ. ໂອ້ ບັນຍາກາດດີເວີຍ ເໝາະແກ່ການ ມື້ນີ້ອະ ເໝາະແກ່ການມານັ່ງຫຼິ້ນເດ້. ເບິ່ງດູຫາ ສິດ ງາມແຮງອີ່ຫຼີເນາະ ງາມເນາະ. ງາມ. ເລື່ອງ ເລື່ອງນີ້ ໂອ້ ວິວ ໂອ້ຍ ດີ ຄົນກໍຫຼໍ່. ເອົາອອກດູ ຜາດປາກ. ເອົາ ດຽວເຮົາໄປເຈີກັນຢູ່ພຸ້ນເລີຍເນາະ ຢູ່ບ່ອນລົດຈົກເລີຍ. ຕອນນີ້ເຮົາກຳລັງມາເອົານ້ຳມັນ ນ້ຳມັນລົດ ຊິໄປເຕີມລົດຈົກ. ເອົາ ທຸກຄົນ ຕອນນີ້ເຮົາໄດ້ມາຮອດ ເມື່ອກີ້ນີ້ໄປຊື້ນ້ຳມັນມາ ຕອນນີ້ເຮົາໄດ້ມາຮອດບ່ອນຈົກດິນແລ້ວ ບ່ອນໂຄງການໜອງປາເຮົານີ້ ໂຄງການໜອງປາເຮົາເນາະ. ດຽວຕອນນີ້ເຮົາຊິມາສຳພາດພະນັກງານຂັບລົດ ຂັບລົດແກ່ດິນ ຂັບລົດດ້າມເນາະ. ອັນນີ້ເປັນນ້ອງຊາຍຂອງເຮົາເອງ ວ່າຫຼັງຈາກຜ່ານມາ 2-3 ເດືອນນີ້ ເພິ່ນມີຄວາມຮູ້ສຶກແນວໃດນະ ເພິ່ນຂັບລົດໄດ້ສ່ຳໃດແລ້ວນະ. ເອົາ ສະບາຍດີນ້ອງຊາຍ. ນີ້ ສະບາຍດີ ນີ້ ກ້ອງນີ້. ເປັນໃດ ຂັບລົດນີ້ເມື່ອຍບໍ່? ກະເມື່ອຍຢູ່. ຫຼັງຈາກທີ່ອ້າຍໄດ້ສອນມາເທົ່າໃດເດືອນນີ້ ເປັນໃດ ຂັບລົດກໍໂອເຄຢູ່ຕິ? ພວງມາໄລ ພວງມາໄລເປັນໃດ ພວງມາໄລລົດອ່ອນຢູ່ບໍ່? ອ່ອນ. ອ່ອນເນາະ. ໂອ້ຍເນາະ ພວງມາໄລລົດ ລົດກໍໂອເຄ ຂັບສະບາຍເນາະ. ບໍ່ມີຫຍັງຂ້ອງຄານະ. ດຽວຕອນນີ້ເຮົາຊິພາມາເບິ່ງ ເຮົາຊິພາໄປເບິ່ງລົດຈົກເນາະ. ເຮົາຊິພາໄປເບິ່ງບ່ອນກຳລັງ ລູກນ້ອງເຮົາກຳລັງຕັກດິນ ລູກນ້ອງເຮົາຂັບລົດ. ດຽວເຮົາຊິພາໄປເບິ່ງ ເຮົາຊິພາໄປເບິ່ງລົດເລີຍເນາະ. ແລ້ວທຸກຄົນມາເບິ່ງເລີຍເນາະ ທຸກຄົນມາເບິ່ງເລີຍ. ນີ້ ອັນນີ້ເປັນລົດ ຕົວນີ້ຈະແມ່ນລົດດ້າມ ລົດດ້າມຂອງເຮົາເອງ ລົດດ້າມຂອງບໍລິສັດ ຂອງໂຄງການເຮົາເອງເນາະ ໂຄງການຂອງເຮົາ. ນີ້ ທີ່ນີ້ ອັນນີ້ເປັນໜອງ ເປັນໜອງປາ ໜອງປາເດ້ ໜອງປາເຮົາກຳລັງເຮັດ ຈົກໜອງປາ ໜອງປາ. ດຽວໃຫ້ເບິ່ງ ຖ່າຍເບິ່ງ ລູກນ້ອງເຮົາໄດ້ຂັບລົດ ເຮົາເປັນຫົວໜ້າ ລູກນ້ອງເຮົາເອງຂັບລົດເນາະ. ດຽວຈັກໜ້ອຍເຮົາກໍຊິສຳພາດຄືກັນ ດຽວຈັກໜ້ອຍເຮົາກໍຊິສຳພາດເພິ່ນຄືກັນ. ແຕ່ຕອນນີ້ເຮົາກຳລັງຕັກດິນຂຶ້ນເບິ່ງ ຕັກດິນຂຶ້ນລົດ. ດຽວຖ່າຍລອບໆໃຫ້ອ້າຍນ້ອງເຂົາເບິ່ງວ່າໂຄງການເຮົາຮອດຂັ້ນໃດແລ້ວ ຂັ້ນໃດ. ຖ່າຍໄປ ຖ່າຍລອບໆມາ ແລ້ວກໍຖ່າຍກັບມາ ຖ່າຍລອບໆເບິ່ງວ່າໂຄງການເຮົາຮອດຂັ້ນໃດແລ້ວ ຮອດຂັ້ນໃດເນາະ. ລົດນີ້ຈະເປັນລົດ ລົດນີ້ລະ ຈະເປັນລົດໃຊ້ໃນໂຄງການເຮົາເອງເນາະ ລົດຈົກນີ້ເນາະ ໃຊ້ແບບວ່າໄປຈົກດິນຂາຍ ແບບເປັນໃຊ້ນຳບໍລິສັດຂອງເຮົາເລີຍເນາະ. ເມື່ອກີ້ນີ້ເຮົາໄດ້ຊື້ນ້ຳມັນມາເຕີມນີ້ ກໍຍັງເຕີມຍັງບໍ່ແລ້ວເນາະ. ດຽວເຮົາຊິພາມາເບິ່ງ ມາ ດຽວເຮົາພາມາເບິ່ງທາງໃນລົດດ້າມເນາະ ວ່າເປັນແນວໃດ ຂອງນ້ອງຊາຍເພິ່ນ. ດຽວເຮົາຊິພາມາເບິ່ງທາງໃນລົດດ້າມ. ອັນນີ້ຄືທາງໃນເນາະ ທາງໃນຂອງລົດດ້າມເດ້ ກໍໂອເຄຢູ່ ທາງໃນລົດດ້າມກໍພໍໄປພໍມາຢູ່. ອັນນີ້ລົດເປັນລົດນ້ອງຊາຍເພິ່ນເນາະ ລົດປະຈຳຕຳແໜ່ງເພິ່ນວ່າຊັ້ນຊະ. ດຽວຈັກໜ້ອຍເຮົາຊິພາໄປ ດຽວຈັກໜ້ອຍເຮົາຊິພາໄປເບິ່ງບ່ອນທີ່ນ້ອງຊາຍເພິ່ນແກ່ດິນແຕ່ນີ້ແລ້ວໄປຖອກຢູ່ໝ່ອງສະໜາມເນາະ. ດຽວໄປເບິ່ງກັນເລີຍ. ຕອນນີ້ເຮົາໄດ້ມາຮອດບ່ອນສະໜາມ ບ່ອນຖອກດິນແລ້ວເນາະ ບ່ອນນ້ອງຊາຍແກ່ມາວ່າໄດ້ຮອດຂັ້ນໃດແລ້ວ. ອັນນີ້ກໍຈະແມ່ນບ່ອນເຮົາຖອກເລີຍເນາະ ບ່ອນຖອກດິນເຮົາ. ໄດ້ລົດນ້ອງຊາຍເພິ່ນມາແລ້ວ ຢ່າມາ ຢ່າມາ ລົດນ້ອງຊາຍເພິ່ນມາແລ້ວ ມາແລ້ວ. ບໍ່ຮູ້ວ່າເພິ່ນຊິຖອກໝ່ອງໃດ. ດຽວເຮົາຊິໄປ ລອງໄປສັນຍານໃຫ້ເພິ່ນ ລອງສັນຍານໃຫ້ເພິ່ນ. ຖອຍມາເລີຍ ຖອຍມາເລີຍ. ໄປໜ້າ ໄປໜ້າ. ໂອເຄ ໂອເຄ ໂອເຄ. ໄປໜ້າໜ້ອຍໜຶ່ງລະໄດ້ເອ. ໂອເຄ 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 ໄປໜ້າໜ້ອຍໜຶ່ງລະໄດ້ ຈະໄປໜ້າເນາະ. ຕອນນີ້ກໍມາຮອດກອງດິນແຫຼະ. ໂອເຄ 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 ໄດ້ແລ້ວ ຖ່າຍເບິ່ງໄວ້ເລີຍ. ດຽວເພິ່ນກຳລັງຊິຖອກດິນເນາະ ຕ້ອງຖອກດິນ. ອັນນີ້ເປັນໂຄງການ ເປັນເຮົາຊິເຮັດ ອັນນີ້ເປັນບ່ອນເຮົາຊິເຮັດໂຮງງານເນາະ. ເລີຍ ເລີຍ ເອົາຂຶ້ນເລີຍ ຖ່າຍເບິ່ງ. ໂອເຄ ໄປໜ້າໜ້ອຍໜຶ່ງ. ດຽວເຮົາຊິພາຍ່າງເລາະເບິ່ງວ່າເຮົາຖົມດິນນີ້ໄດ້ຈັກເປີເຊັນແລ້ວ. ຕອນນີ້ກໍຕາມຂ້ອຍຄຳນວນເບິ່ງນີ້ກໍໜ້າຈະໄດ້ປະມານ 70 ເປີເຊັນເນາະ 70 ເປີເຊັນ ຍັງບໍ່ຮອດ 100 ຍັງອີກ 30 ເພາະວ່າເນື້ອທີ່ມັນຍັງຫຼາຍ ມັນຍັງບໍ່ເຕັມເດ້. ຕອນນີ້ກໍໄດ້ປະມານ 70 ເປີເຊັນແຫຼະ. ດຽວຊິຖ່າຍເບິ່ງລວມໆໃຫ້ເບິ່ງເລີຍ ຊິເລາະເບິ່ງ ເພາະວ່າໂຕນີ້ໃນອະນາຄົດນີ້ ເຮົາຖົມດິນໂຕນີ້ນີ້ ເຮົາຈະມີແຜນເນາະ ມີໂຄງການເຮັດເປັນໂຮງງານ ເປັນໂຮງງານ ເປັນໂຮງງານຂອງໂຄງການນີ້ແຫຼະ ຂອງບໍລິສັດເຮົາເອງ. ອັນນີ້ກໍເຮົາ ດິນເຮົາກໍຖົມ ນີ້ກໍຍັງຫຼາຍຢູ່ ເພາະວ່າກໍຍັງຖົມບໍ່ແລ້ວ ໜ້າຈະປະມານອີກປະມານ 9 ມື້ 10 ມື້ ແຖວນີ້ ເນື້ອທີ່ໂຕນີ້ໜ້າຈະແລ້ວເລີຍເນາະ ໜ້າຈະແລ້ວເລີຍ. ມີຫຼາຍລົດ ຕອນນີ້ກໍຖົມໄດ້ປະມານ 70 ເປີເຊັນແລ້ວ. ດຽວຖ່າຍເບິ່ງໃຫ້ລວມໆເລີຍ ນີ້ຖ່າຍເບິ່ງ. ຕອນນີ້ແດດແຮງໂພດ ບໍ່ໄຫວວ່າ. ຈັ່ງໃດກໍ ຄັນໃຜມັກຄລິບນີ້ເນາະ ກໍສາມາດຕິດຕາມເຮົາໄດ້ທີ່ເຟສບຸກ ຢູທູບ ຕິກຕັອກເນາະ ຊື່ຕິກຕັອກ ຕິກຕັອກກໍເປັນຕິກຕັອກຂອງບໍລິສັດ ເຟສບຸກກໍເຟສບຸກຂອງເຮົາເອງ. ຕິດຕາມເຮົາໄດ້ເນາະ ການເຄື່ອນໄຫວແຕ່ລະໂຄງການ ໂຄງການຂອງເຮົາ. ໂຕນີ້ຈະແມ່ນໂຄງການ ໂຕນີ້ນີ້ຈະແມ່ນໂຄງການຖົມດິນ ແລະ ຖົມດິນແລ້ວເຮົາໜ້າຈະຕັ້ງເສົາ ແລ້ວເຮົາຈະເຮັດເປັນຫຼັງຄາໂຮງງານເນາະ ຜະລິດເຄື່ອງອາໄຫຼ່ລົດທຸກຊະນິດ. ສຳລັບທ່ານໃດເນາະທີ່ສົນໃຈເຄື່ອງອາໄຫຼ່ລົດຈັກ ບໍ່ວ່າຈະເປັນຢາງນອກຢາງໃນ ກໍສາມາດຕິດຕໍ່ຫາເຮົາໄດ້ທີ່ເບີ 93437723. ຂໍຂອບໃຈ ບາຍບາຍ.